ບາຍດີເນາະ, ມື້ນີ້ຂ້າພະເຈົ້າກໍຈະມາຣີວິວຮ້ານນ້ອຍໆເນາະ ທີ່ກຳລັງເລີ່ມຕົ້ນໃໝ່ເນາະ, ບຸກຄົນທີ່ບໍ່ມີງົບປະມານເນາະ ແຕ່ວ່າເຮົາເຮັດຕາມເຮົາມີ ຕາມເຮົາມີຄວາມສາມາດການເຮັດນັ້ນແຫຼະ. ຢາກໃຫ້ມັນຫຼູຫຼາແບບຄືຄົນອື່ນມີແລ້ວ ບໍ່ມີໃຜດອກ. ຈາກການເລີ່ມຕົ້ນໃໝ່ກໍຢາກໃຫ້ມັນມີຄົບທຸກຢ່າງ ມັນກໍບໍ່ມີ. ສະນັ້ນຢາກໃຫ້ທຸກຄົນຕິດຕາມຊ່ອງຂອງຂ້າພະເຈົ້າ ຊ່ວຍກຳລັງໃຈ ກົດໄລ ກົດແຊ ກົດຕິດຕາມເນາະຊ່ອງ. ອັນນີ້ຄືບັນຍາກາດເນາະ ບ່ອນສະຖານທີ່ເນາະ ທີ່ວ່າຂ້າພະເຈົ້າກຳລັງເລີ່ມຕົ້ນໃໝ່ເນາະ. ອັນ ກໍຄືເລັກໆເນາະ ຣີວິວບ່ອນເຮືອນຊານບ້ານຊ່ອງ ໄກຖະໜົນຫົນທາງຫັ້ນແຫຼະເນາະ ເຮືອນຂ້າພະເຈົ້າ ຫຼືວ່າຮ້ານນ້ອຍໆເນາະ ເຮັດຮ້ານເຮືອນນັ້ນແຫຼະ. ນີ້ເຮືອນຊານບ້ານຊ່ອງພີ່ນ້ອງ. ຝາກກົດໄລກົດແຊແດ່ ຊ່ວຍໃຫ້ກຳລັງໃຈ ເພື່ອມີເງິນຈາກຢູທູບນີ້ແຫຼະ ເພື່ອສ້າງຕົວຕົນເນາະ. ຜູ້ໃດມີໃຈຢາກຊ່ວຍເຫຼືອ ກໍຊ່ວຍເຫຼືອເງິນບໍ່ໄດ້ ກໍຊ່ວຍເຫຼືອເບິ່ງນີ້ແຫຼະ ເບິ່ງຄລິບຂອງຂ້າພະເຈົ້າ ຕິດຕາມ ກົດໄລກົດແຊ ກົດໃຫ້ກຳລັງໃຈ. ບ້ານຊ່ອງກໍປະມານນີ້ແຫຼະເນາະ ກໍບໍ່ຫຼູບໍ່ຫຼາດອກ. ນີ້ຝົນຕົກກໍເບິດປຽກ ແຕ່ວ່າຂອບໃຈສຳລັບ FC ທຸກຄົນ ແລ້ວກໍຂອບໃຈພະເຈົ້າທີ່ພະເຈົ້າຊ່ວຍຂອງຂ້າພະເຈົ້າເອງເນາະ. ອັນນີ້ແຫຼະເຮືອນຊານບ້ານຊ່ອງ ນີ້ກໍຫ້ອງນອນຂອງພະເຈົ້າ. ນີ້ກໍເຫັນບໍ່ ເຮືອນຊານບ້ານຊ່ອງກໍຕາມຫົນທາງນີ້ແຫຼະ. ຢາກໃຫ້ທຸກຄົນນັ້ນກົດໄລກົດແຊກົດຕິດຕາມເນາະ ຊ່ວຍໃຫ້ກຳລັງໃຈຂ້າພະເຈົ້າ. ຂ້າພະເຈົ້າກໍເປັນຄົນໜຶ່ງແບບສູ້ຊີວິດນັ້ນແຫຼະເນາະ ເຮັດຕາມຄວາມສາມາດ. ນີ້ແຫຼະເຮືອນຊານບ້ານຊ່ອງກໍຕາມຖະໜົນຫົນທາງເນາະ ກໍໄປມາສະດວກສະບາຍຢູ່. ບໍ່ຢາກຖ່າຍທາງນອກ ເພາະວ່າແກະຝາຫຼັງອອກແລ້ວ ລົດໄປມາກໍສະບາຍ.